ພໍ່ແມ່ເພິ່ນຢາກຮູ້ລາຄາ ແຕ່ວ່າລຸງອະໄປແຈ້ງລາຄາເຮືອນນ້ອງແຊກັບເຮືອນນ້ອງງົວນະ ມັນ 20 ລ້ານ ຢ້ານວ່າແມ່ເພິ່ນບໍ່ໄຫວຫັ້ນນະ. ຄັນເຈາະປົກກະຕິທຳມະດານີ້ ລຸງວ່າອາດຈະບໍ່ຮອດເນາະ 20 ລ້ານເນາະ. ໂດຍ. ຫຼືວ່າແນວໃດ ເຈົ້າໄປຖາມເບິ່ງອັນເຮືອນຂ້າງໆທີ່ເພິ່ນເຈາະມາໃຫ້ລຸງແດ່ເດີ. ໂດຍ. ແລ້ວເຈົ້າກໍແຈ້ງລາຄາ ດຽວລຸງຊິເຂົ້າມາຖາມເບິ່ງບັກຫຼ້າອີກເທື່ອໜຶ່ງ ພໍ່ແມ່ເພິ່ນຟັງຄຳຕອບຢູ່ພີ່ນ້ອງເອີຍ. ທັງນີ້ທັງນັ້ນກະແມ່ເພິ່ນກໍຢາກຊົດຢາກຊ່ອຍນ້ອງຫັ້ນແຫຼະ ແມ່ເພິ່ນໃຫ້ລຸງມາຖາມໃຫ້ວ່າ ເຈາະນ້ຳເຈາະໃນບ້ານບັກຫຼ້ານີ້ລາຄາເທົ່າໃດວ່າຊັ້ນວ່າ. ລຸງກໍບໍ່ຮູ້ຄືກັນເນາະພີ່ນ້ອງເນາະ ຕອນນັ້ນວ່າລາຄາມັນສ່ຳໃດ ແຕ່ວ່າລຸງກໍແຈ້ງໄປສ່ຳເຮືອນນ້ອງຫົວ ແຕ່ຊົງແມ່ເພິ່ນວ່າຢ້ານມັນແພງໂພດ ຫຼືວ່າແນວໃດຫັ້ນນະພີ່ນ້ອງ. ມັນກໍແພງອີ່ຫຼີເດ້ ເປັນ 20 ລ້ານເນາະ ເນາະ ເຈົ້າວ່າບໍ່ລະ? ແພງແນ່ເນາະ ເນາະ. ແພງ. 20 ລ້ານ ຄັນແຕ່ງເມຍຢູ່ບ້ານເຈົ້ານີ້ເປັນຄົນ 20 ລ້ານ. ນັອດເຮຍບໍ່ນ້ອງນີ້? ເອົ້າ ບັກຫຼ້າ. ໂດຍ. ນັອດຫຍັງບໍ່ນີ້? ໂອ້ ເກັບຕະປູ. ໂດຍ. ຍິງເລີຍເດ້ນີ້ເນາະ ເນາະ. ມັນແລ່ນມາໃສ່ຍິງເລີຍ. ໂດຍ. ຈອດໝ່ອງໃດຍິງໝ່ອງນັ້ນ. ໂດຍ. ອັນນີ້ນີ້ພີ່ນ້ອງ ເອົ້າ ພີ່ນ້ອງຄືຊິສົງໄສເດ້ພີ່ນ້ອງເອີຍນີ້ນະ. ອັນນີ້ນີ້ຄືປືນຍິງໜູເດ້ພີ່ນ້ອງເດີ. ອັນນີ້ຄືວ່າພາສາບ້ານເຮົາກໍເອີ້ນໜ້າເນາະ. ໂດຍ. ບ້ານບັກຫຼ້າເອີ້ນຫຍັງນີ້ນະ? ເອີ້ນຕະມຽງ. ຕະມຽງ. ໂດຍ. ອັນໜູນີ້ເອີ້ນວ່າ ກະໄນ. ກະນຽງຍິງກະໄນ. ໂດຍ. ຖ້າເວົ້າພາສາບ້ານເຈົ້າດູ? ຕະມຽງປັ່ນກະໄນ. ກະນຽງປັ່ນຕະມະ ປັ່ນກະໄນ. ໂອ້ຍ ເວົ້າຍາກເດ້ພີ່ນ້ອງເອີຍ ຕ້ອງໃຊ້ອັນນີ້. ເອົາ ພີ່ນ້ອງເນາະ ກາບສະບາຍດີເດີ. ໂດຍ ສະບາຍດີເດີຫຼ້າເດີ. ໂດຍ ກຳລັງຊິມ້າງຕູບ. ໂດຍ. ຍ້າຍໄປຢູ່ທີ່ໃໝ່. ໂດຍ. ອັນໂຕທີ່ທາງນີ້ນີ້ຊິມ້າງແບບໃດເຮີ້ຍ? ເຮົາຊິຍໍໄປເປັນອັນເລີຍບໍ່ ຫຼືວ່າຊິມ້າງໄປຄືກັນ? ມ້າງໝົດເລີຍ. ມ້າງໝົດເລີຍ. ໂດຍ ແລ້ວກໍເອົາເສົາອອກ. ເອົາເສົາອອກແລ້ວຍໍໄປທີລະອັນ. ໂດຍ. ຍາກອີກແລ້ວ. ຄັນຮູ້ວ່າຊິໄດ້ທີ່ນີ້ ບໍ່ໃຫ້ນ້ອງມາປຸກໝ່ອງນີ້ດອກເນາະ ເພິ່ນເນາະ ໃຫ້ຢູ່ເຮືອນຫາໃຫຍ່ໄປກ່ອນນະ. ແຕ່ວ່າອັນນີ້ໄດ້ມ້າງກໍບໍ່ເປັນຫຍັງ ມ້າງກໍບໍ່ໃຊ້ບັນຫາ ບໍ່ເສຍເວລາປານໃດດອກ. ເອົາ ເນາະ ເຂົ້າມາມື້ນີ້ກໍພໍດີວ່າມີທາງແມ່ໃຫຍ່ໃຈດີທ່ານໜຶ່ງເນາະ ພີ່ນ້ອງ ເພິ່ນກໍໃຫ້ລຸງເປັນສະພານບຸນໃຫ້ຫຼາຍເທື່ອຫຼາຍຄາວແລ້ວລະ ພີ່ນ້ອງເອີຍເນາະ. ໂດຍ. ມາທີ່ນີ້ແຫຼະ ເພິ່ນຢາກເຈາະນ້ຳເຈາະໃນໃຫ້ເຈົ້າ ເພິ່ນໃຫ້ລຸງມາຖາມວ່າລາຄາເຈາະນ້ຳເຈາະໃນຢູ່ບ້ານເຈົ້ານີ້ລາຄາເທົ່າໃດ? ເວົ້າດັງໆແດ່ ພີ່ນ້ອງເພິ່ນຈະໄດ້ຍິນ ລຸງບໍ່ມີໄມ. ໂດຍ. ເຮົາກໍບໍ່ຮູ້ ບໍ່ເຄີຍໃຫ້ເຂົາເຈາະ. ບໍ່ເຄີຍ. ໂດຍ. ຄົນໃນບ້ານນີ້ມີຢູ່ບໍ່ຄົນເຈາະນ້ຳເນາະ? ມີ. ແຕ່ທາງຝັ່ງທາງເຈົ້ານີ້ ລຸງວ່າໜ້າຈະເຈາະທໍ່ນ້ຳໄວ້ຢູ່ເນາະ. ໂດຍ. ເພາະວ່າມັນຕ່ຳເນາະ. ໂດຍ. ໃສ່ເຄື່ອງເຈາະທຳມະດານີ້ກໍໄດ້ນະລຸງ. ຜູ້ທີ່ຂາຍດິນໃຫ້ນັ້ນກໍເຈາະແລ້ວນະ. ລາວເຈາະນ້ຳເນາະ. ໂດຍ. ເອົາຈັ່ງຊີ້ ພໍດີວ່າແມ່ເພິ່ນຢາກຮູ້ລາຄາ ແຕ່ວ່າລຸງອະໄປແຈ້ງລາຄາເຮືອນນ້ອງແຊກັບເຮືອນນ້ອງງົວນະ ມັນ 20 ລ້ານ ຢ້ານວ່າແມ່ເພິ່ນບໍ່ໄຫວນະ. ຄັນເຈາະປົກກະຕິທຳມະດານີ້ ລຸງວ່າອາດຈະບໍ່ຮອດເນາະ 20 ລ້ານເນາະ. ໂດຍ. ຫຼືວ່າແນວໃດ ເຈົ້າໄປຖາມເບິ່ງອັນເຮືອນຂ້າງໆທີ່ເພິ່ນເຈາະມາໃຫ້ລຸງແດ່ເດີ. ໂດຍ. ແລ້ວເຈົ້າກໍແຈ້ງລາຄາ ດຽວລຸງຊິເຂົ້າມາຖາມເບິ່ງບັກຫຼ້າອີກເທື່ອໜຶ່ງ ພໍ່ແມ່ເພິ່ນຟັງຄຳຕອບຢູ່ພີ່ນ້ອງເອີຍ. ທັງນີ້ທັງນັ້ນກະແມ່ເພິ່ນກໍຢາກຊົດຢາກຊ່ອຍນ້ອງຫັ້ນແຫຼະ ແມ່ເພິ່ນໃຫ້ລຸງມາຖາມໃຫ້ວ່າ ເຈາະນ້ຳເຈາະໃນບ້ານບັກຫຼ້ານີ້ລາຄາເທົ່າໃດວ່າຊັ້ນວ່າ. ລຸງກໍບໍ່ຮູ້ຄືກັນເນາະ ພີ່ນ້ອງເນາະ ຕອນນັ້ນວ່າລາຄາມັນສ່ຳໃດ ແຕ່ວ່າລຸງກໍແຈ້ງໄປສ່ຳເຮືອນນ້ອງຫົວ ແຕ່ຊົງແມ່ເພິ່ນວ່າຢ້ານມັນແພງໂພດ ຫຼືວ່າແນວໃດຫັ້ນນະ ພີ່ນ້ອງ. ມັນກໍແພງອີ່ຫຼີເດ້ ເປັນ 20 ລ້ານເນາະ ເນາະ ເຈົ້າວ່າບໍ່ລະ? ແພງແນ່ເນາະ ເນາະ. ແພງ. 20 ລ້ານ ຄັນແຕ່ງເມຍຢູ່ບ້ານເຈົ້ານີ້ເປັນຄົນ 20 ລ້ານ ໄດ້ບໍ່ຜູ້ໜຶ່ງ? ໄດ້ແລ້ວ. ແຕ່ງເມຍ ແຕ່ງຄູ່ຊີວິດຢູ່ນຳກັນຕະຫຼອດຊີວິດໄດ້ຜູ້ໜຶ່ງບໍ່ໄດ້ ພີ່ນ້ອງເອີຍ. ເຈາະນ້ຳນີ້ ເຈາະນ້ຳໃຊ້ນີ້ ຢູ່ບ້ານນ້ອງເພິ່ນນີ້ ຄ່າດອງປະມານ 15 ລ້ານ 20 ລ້ານເນາະ ເຈົ້າເນາະ. ບ້ານສະແລວນີ້ຄ່າດອງເທົ່າໃດເຮີ້ຍ ບ້ານໂຕ? ປະມານ 10 ລ້ານ. 10 ລ້ານ. ໂດຍ. ບ້ານດຽວ ເອົາບ້ານດຽວນີ້ເນາະ. ໂດຍ. ຄືວ່າອາເຈືອງໄປເອົາຄົນໃນບ້ານດຽວກັນນີ້ປະມານ 10 ລ້ານ. ໂດຍ. ໂອ້ ເມຍເຮົາກໍ 7 ລ້ານ. ເມຍເຈົ້າ 7 ລ້ານ. ໂດຍ. ແລ້ວຢູ່ໃນຫັ້ນເບິດທຸກຢ່າງເລີຍ. ໂດຍ. ຍັງແບບ ຄ່າງົວຕ່າງຫາກອີກ. ງົວນະຍັງບໍ່ທັນໄດ້ໄປມອບໃຫ້ເພິ່ນບໍ່? ໂດຍ. ມອບຍັງ? ມອບແລ້ວ. ມອບແລ້ວ. ໂດຍ. ເງິນ 7 ລ້ານ ງົວໂຕໜຶ່ງ. ໂດຍ. ໝູເດ້? ໝູສາມ. ໝູສາມ ໄກ່ເດ້? ໄກ່ 11. ໂອ້ ໂດຍ ໂດຍ ໂດຍ. ເວົ້າງ່າຍໆກໍຄືໃກ້ 11 ໂຕ ເຫັນຮີດທາງເມືອງນອງ. ໂດຍ. ຮີດທາງອັນເຜົ່າມັງກອງ ພີ່ນ້ອງເອີຍ. ອັນນີ້ກໍເວົ້າເລື່ອງຮີດເລື່ອງຄອງເພິ່ນດອກ ແຕ່ວ່າລຸງກໍບໍ່ໄດ້ມາຖາມກ່ຽວກັບໃນນີ້ດອກ ຖາມເລື່ອງນ້ຳເລື່ອງໃນ ພໍດີວ່າແມ່ເພິ່ນໂທມາຫາມື້ຄືນນີ້ ເພິ່ນຢາກເຈາະນ້ຳເຈາະໃນໃຫ້ບັກຫຼ້າເພິ່ນ. ໂດຍ. ເພິ່ນໃຫ້ລຸງມາຖາມໃຫ້ ພີ່ນ້ອງເອີຍ. ຄັນນ້ອງໄດ້ນ້ຳໄດ້ໃນເອງນະ ກໍມັນກໍງ່າຍ ງ່າຍເພາະຫຍັງ ເພາະວ່າເວລາເຮົາໃສ່ນ້ຳປະປານີ້ ຄືນ້ຳປະປາບໍ່ມານີ້ ເຫັນບໍ່ນີ້ 3-4 ມື້ແລ້ວເນາະ. ໂດຍ. ເປັນອາທິດແລ້ວບໍ່ຈັກເຈີງບໍ່? ຮອດແລ້ວແຫຼະ. ໂອ້ ເປັນອາທິດແລ້ວລຸງວ່າເນາະ. ໂດຍ. ບໍ່ໄດ້ໃຊ້ນ້ຳ ອັນວ່າປະປາ ບັກຫຼ້ານີ້ໃຊ້ນ້ຳປະປາ ຫຼືວ່າໃຊ້ນ້ຳໜອງ? ໃຊ້ນ້ຳໜອງ. ໃຊ້ນ້ຳຫ້ວຍ. ໂດຍ. ເອົາ ເຮືອນເຈົ້າບໍ່ໄດ້ມີນ້ຳປະປາບໍ່? ບໍ່ມີ. ບໍ່ມີ ບໍ່ໄດ້ເອົາເຂົ້ານຳໝູ່. ໂອ້ ແຕ່ເຮືອນບໍ່ສອນຫຍັງຊິເອົາເຂົ້າເນາະ ນ້ຳປະປາເນາະ. ໂດຍ. ໂດຍໆ ເຮືອນບໍ່ສອນຫຼາຍຜູ້ຫຼາຍຄົນຢູ່ ແຕ່ວ່າຄັນເຈາະຝັ່ງນີ້ ລຸງເຊື່ອວ່າບໍ່ໜ້າຈະແພງປານໃດ ເພາະວ່າໜ້າຈະມີນ້ຳໄວ ເອົາເຄື່ອງນ້ອຍເຈາະນີ້ ອັນເຄື່ອງລະ 7-8 ລ້ານນີ້ ໜ້າຈະໄດ້ຢູ່ເດີພີ່ນ້ອງເອີຍ ລຸງວ່າ ເພາະວ່າມັນຕ່ຳທາງນີ້ເນາະ ເຈີງເນາະ. ໂດຍ. ມັນຕ່ຳ ແລ້ວກໍດິນມັນກໍຄ່ອນຂ້າງຊິພໍ້ນ້ຳໄວ ເວົ້າງ່າຍໆຊະ ມັນຕິດຫ້ວຍຕິດຮ່ອງ ມີແຕ່ວ່າທັງນີ້ທັງນັ້ນກໍມີແຕ່ວ່າໃຫ້ນ້ອງເພິ່ນໄປຖາມເລື່ອງນີ້ແຫຼະພີ່ນ້ອງເອີຍ ເລື່ອງອັນວ່າເຈາະນ້ຳນີ້ແຫຼະ. ໂດຍ. ຜູ້ຂ້າງໆເຮືອນໃຫ້ເພິ່ນເຈາະນ້ຳ ອັນນີ້ກໍມາຖາມນ້ອງກ່ອນຊື່ໆໄດ໋ ບໍ່ຮູ້ວ່າແມ່ເພິ່ນຊິເຮັດໃຫ້ຫຼືບໍ່ເຮັດໃຫ້ ເພາະວ່າລຸງມາຖາມນ້ອງເບິ່ງກ່ອນ ໃຫ້ນ້ອງອັນຫາຂໍ້ມູນໃນບ້ານນີ້ກ່ອນເນາະພີ່ນ້ອງ ເພາະວ່າລຸງແຈ້ງແມ່ລາວໄປວ່າ ເຈາະເຮືອນໜອງຫົວນະ ມັນຕົກຢູ່ 20 ລ້ານ ຫຼືວ່າ 20 ກວ່າໆ ເພິ່ນຊ້ຳບໍ່ຈັກ ເພິ່ນຊິໄດ້ມາເບິ່ງທີ່ເຈາະ ສະຖານທີ່ເຈາະ ຊິເຮັດຫັ້ນນະພີ່ນ້ອງເນາະ ເພາະວ່າລຸງເຈາະໃຫ້ນ້ອງສົມໃຈຕອນນັ້ນ 24 ລ້ານ ພີ່ນ້ອງເອີຍ 24 ລ້ານ ຕີເປັນເງິນບາດປະມານ 40,000 ບາດພຸ້ນແຫຼະ ຕອນນັ້ນ ເກືອບ 40,000 ເງິນບາດຕອນນັ້ນນະ ໄລ່ທັງຫຼົງທັງໄຫຼຮຽບຮ້ອຍເລີຍ ອັນນີ້ເຈົ້າກໍຖາມເບິ່ງວ່າໄລ່ໄຫຼນຳ ໃສ່ໄຫຼນຳ ແລ້ວກະເພິ່ນໃສ່ໄຫຼບໍ່ ເຮືອນອັນຂ້າງໆເຮືອນເຈົ້ານະ ເຮືອນເຈົ້ານະ? ຍັງ. ໄຫຼທີ່ວ່າເພິ່ນໂປບນ້ຳຂຶ້ນມາແມ່ນບໍ່ລະ? ແມ່ນ ໃສ່ ໃສ່ເນາະ. ໂດຍ. ແຕ່ວ່າຄັນວ່າເພິ່ນເຈາະໃຫ້ຊື່ໆ ແລ້ວລາຄາເທົ່າໃດ? ຄັນວ່າເຮົາເອົາໃສ່ອັນໂປບນ້ຳໃສ່ນຳ ອັນເອົາສູບນ້ຳຂຶ້ນມາຫັ້ນ ລາຄາເທົ່າໃດ? ເຈົ້າຖາມໃຫ້ລະອຽດແດ່ເດີ. ໂດຍ. ວ່າເພິ່ນເອົາເຄື່ອງນ້ອຍ ຫຼືເຄື່ອງໃຫຍ່ເຈາະນະ ຄັນວ່າເພິ່ນເອົາເຄື່ອງນ້ອຍເຈາະ ເຮົາກໍຊິໄດ້ສັນຫາຕົວເຄື່ອງອັນວ່າລາຄາບໍ່ສູງປານໃດພີ່ນ້ອງເອີຍ ລາຄາບໍ່ໂຫດປານໃດ ເຮົາກໍຊິໄດ້ແບບວ່າມາແຈ້ງແມ່ເພິ່ນອີກເທື່ອໜຶ່ງເນາະ ຄັນວ່າເພິ່ນແຈ້ງແລ້ວເພິ່ນໂອເຄ ເພິ່ນຮັບຊ່ວຍເຫຼືອນ້ອງ ກໍຖືວ່າເປັນສິ່ງທີ່ດີນະພີ່ນ້ອງ. ເອົາ ອັນນີ້ກໍບັກຫຼ້າເພິ່ນດິນດອນຕອນຫຍ້າໄດ້ເປັນທີ່ຮຽບຮ້ອຍແລ້ວພີ່ນ້ອງ ມີແຕ່ວ່າເຈາະນ້ຳເຈາະໃນແລ້ວ ປູກຜັກປູກຫຍ້າເທົ່ານັ້ນເນາະຫຼ້າເນາະ. ໂດຍ. ອັນນັ້ນຜັກໃຜຊິເຮັດໃຫ້ນະ? ນັ້ນຜັກເອື້ອຍ ຂໍເຮັດດິນເຂົາເຈົ້າ. ໂອ້ ຂໍເຮັດດິນເພິ່ນ. ໂດຍ. ເຮົາບໍ່ມີດິນເນາະ. ໂດຍ. ດິນເຈົ້ານີ້ມີແຕ່ຊ່ຳນີ້ເນາະ ຄັນໜອງນີ້ເນາະ. ໂດຍ ຫາກົກຫາໄຜ່ ເອົາໄປລັກພຸ້ນ. ອໍ ໂດຍໆໆ ຂຸດໃໝ່. ອັນດິນໂຕນີ້ດິນຂອງໃຜສາເຈືອງໂຕນີ້ນະ? ດິນເຮືອນຫຼັງກະສັງສີ. ໂອ້ ໂດຍໆ ແມ່ນເບິດເລີຍປາກຫ້ວຍນີ້? ໂດຍ ແມ່ນເບິດເລີຍ. ຮອດໄມ້ໂຕໃຫຍ່. ໂດຍໆ ເວົ້າງ່າຍເພິ່ນຖາງເອົາ ແຕ່ເພິ່ນຍັງ ອັນທີ່ພຸ້ນເນາະ ເນາະ. ໂດຍ. ເພິ່ນຖາງ ອັນຟາກປາກຫ້ວຍໂຕນັ້ນກໍອີດິນອີກຄົນໜຶ່ງບໍ່ເຈືອງ? ໂດຍ ດິນຫຼັງໂຕນັ້ນ. ອໍ ດິນເຮືອນຫຼັງໂຕນັ້ນເນາະ. ໂດຍ. ເຮືອນນັ້ນຜູ້ສາວງາມໆຫັ້ນ. ໂດຍ. ເປັນຫຍັງພີ່ນ້ອງຊິວ່າລຸງຄືເຫັນ ບໍ່ແມ່ນຫຍັງນີ້ດອກ ເຫັນນ້ອງເພິ່ນໄປໂຮງຮຽນ ແມ່ນແລ້ວເນາະ ເນາະ. ແມ່ນ. ນ້ອງເພິ່ນໄປໂຮງຮຽນ ເຮືອນຫຼັງນັ້ນ ເພິ່ນຂາຍກ້ວຍຊຸມື້ ກ້ວຍເພິ່ນຕັດຂາຍນຳແຄມທາງ. ໂດຍ. ແຕ່ສະຫຼຸບແລ້ວນີ້ຊິມ້າງອອກໄປມື້ນີ້ແຫຼະ ມື້ໃດຊິແລ້ວລະ? ກະປະມານ 3-4 ມື້. ປະມານ 3-4 ມື້. ໂດຍ. ມື້ແລງໄປໃຕ້ຢູ່ບໍ່ໜູນີ້ເອີຍ? ໄປ. ໄປບໍ່? ໄດ້ບໍ່ມື້ຄືນນີ້ນະ? ມື້ນີ້ບໍ່ໄດ້ຈັກໂຕ. ມື້ໝານກໍໝານແນ່ນອນເຈົ້າເນາະ. ໂດຍ. ມື້ບໍ່ໝານກໍບໍ່ໄດ້ແນ່ນອນລະເນາະ. ໂດຍ. ຄືນນີ້ເມືອກ່ອນ ແບບຄົນໄປການຫຼາຍ. ອໍ ຢ້ານຖືກກັນ. ເວົ້າງ່າຍວ່າຄົນໄປການຫຼາຍແຫຼະ ຄັນວ່າເຮົາຍິງບໍ່ລະວັງນີ້ມັນຊິຖືກກັນ. ໂດຍ. ເວົ້າງ່າຍວ່າພ້າວຍິງຊີ້ນະພີ່ນ້ອງ ແບບວ່າ ກໍເມືອກ່ອນ ເມືອກ່ອນ ກໍເລີຍບໍ່ໄດ້ໄລ່ຫຍັງຈັກໂຕເລີຍ. ຈ້ຳແຈ່ວໝູເລັກມື້ວານນີ້ ມື້ຄືນນີ້. ໂດຍໆ ເວົ້າງ່າຍໆກໍຄືຄົນໄປຫຼາຍໂພດ. ໂດຍ. ໄປຫຼາຍສູ່ຄືນບໍ່ລະ? ແມ່ນ. ແຕ່ໜູມັນຊິມາແຕ່ໃສເຮີ້ຍຫຼາຍບັດນີ້? ໜູກໍຫຼາຍຄືກັນ. ໜູກໍຫຼາຍ ໜູກໍຫຼາຍ ຄົນກໍຫຼາຍ ແຂ່ງກັນນະ ເວົ້າງ່າຍໆເນາະ. ໂດຍ. ມັນມາກິນເຂົ້າບໍ່ເຈືອງ ຫຼືວ່າມັນກິນຫຍັງ? ມັນກິນແບບລູກ ລູກເຂົ້າມັນ ອໍ ທີ່ເພິ່ນກ່ຽວແລ້ວ ລູກເຂົ້າມັນເກີດຂຶ້ນມາໃໝ່. ໂດຍ. ອັນທີ່ມັນແຕກຂຶ້ນໃໝ່ນະເນາະ. ໂດຍ. ໂອ້ ໂດຍ ໂດຍ ມື້ມານີ້ໄດ້ຈັກໂຕເຮີ້ຍ ມື້ມາ? ມື້ນັ້ນຂ້ອຍປະກາດ ມື້ມາຜູ້ດຽວຂ້ອຍ 14 ໂຕ. 14? ໂດຍ. ໜູພຸກບໍ່ເລີຍນີ້ບໍ່? ໂດຍ ໜູພຸກສຳຄາ. ປາດ ແບ່ງໃຫ້ໝູ່ແດ່. ໂດຍ ຄັນໄດ້ບັດນີ້ມາ ຄັນໄປມື້ແລງຄັນໄດ້ນີ້ແບ່ງມາໃຫ້ໄດ້ ຊິຊື້ເອົາເດີ. ໂດຍ. ຊິປີ້ງພີ່ນ້ອງເອີຍ ຍ່າງຄັກໆ ຕຳໝາກຖົ່ວຂຶ້ນ. ໂດຍ. ປາດໂທ້ ຄັກແທ້ໆເດ້ ອັນວ່າປີ້ງໜູພຸກໃສ່ຕຳໝາກຖົ່ວນີ້ມັນເຂົ້າກັນແທ້ໆ. ສີມືດໆເດ້ພີ່ນ້ອງເອີຍ ນີ້ນະເນາະ ຈັກວ່າພີ່ນ້ອງເຫັນຢູ່ໄກຊ້ຳ ມົວແຕ່ເວົ້າໄປເວົ້າມາ ບໍ່ເຫັນກັນກໍພໍແຮງອີກແລ້ວ. ໂອ້ ຊິມ້າງໂຕນີ້ໄປເຮັດອັນໃໝ່ຄືເກົ່າເນາະຫຼ້າເນາະ. ໂດຍ. ແຮງຂາດແຮງຮົ່ວເທົ່າໃດ ແຮງຮົ່ວແຫຼະອັນນີ້ພີ່ນ້ອງເອີຍ. ຍາມໜາວໆ ເວລາຍາມມື້ເຊົ້ານ້ຳໝອກລົງ ມັນບໍ່ຢາດປົກໆບໍ່ເຮີ້ຍ? ຢາດບໍ່? ຍາກໜ້ອຍດຽວ. ໂດຍ ອັນໄມ້ນີ້ນີ້ເອົາມາແຕ່ໃສລະ? ຕັດ. ຮະ? ຕັດເອົາຈາກປ່າ. ແບກເອົາ. ຕັດມາຈາກປ່າພຸ້ນ. ໂດຍ. ແຕ່ຊິໄປມາເຮັດໃໝ່ນີ້ກໍ ເຮົາກໍຕ້ອງເອົາອັນວ່າ ອັນເກົ່ານີ້ເນາະ ໄປຕອກໃສ່ເນາະ. ໂດຍ. ເພາະວ່າ ຢ້ານມອດ. ບໍ່ເຮີ້ຍ ຄືຂຶ້ນໄວແທ້. ແບບເຮົາຈົ່ງນ້ຳມັນກ່ອນ ມັນບໍ່ກິນ. ແມ່ນ ຄັນວ່າເຮົາຕັດມາແລ້ວ ເຮົາແຊ່ນ້ຳເນາະ. ໂດຍ. ເຮົາແຊ່ນ້ຳໃຫ້ມັນເນົ່າກ່ອນ ແຊ່ນ້ຳປະມານຈັກ 3-4 ມື້ ແລ້ວພີ່ນ້ອງເອີຍ ເອົາຂຶ້ນມາເຮັດ. ບາດທີນີ້ມອດນະບໍ່ກິນ ມັນເວົ້າງ່າຍວ່າລົດຊາດມັນບໍ່ແຊບ. ໂດຍ. ແຕ່ອັນນີ້ລົດຊາດມັນແຊບແລ້ວ ມັນມາລຸມກິນກັນຕິບາດທີນີ້ນະ. ໂດຍ. ໝາຍຄວາມວ່າໄມ້ໂຕນີ້ຊິປ່ຽນໃໝ່ບໍ່? ປ່ຽນ ຢ້ານມັນແຕກ. ໂດຍ ເວົ້າງ່າຍວ່າມັນມອດກິນຫຼາຍເດ້ເນາະ. ໂດຍ. ມັນບໍ່ຮອດຈັກເດືອນຊ້ຳເດ້ພີ່ນ້ອງເອີຍ ນີ້ຈັກເດືອນໄດ້ເຈືອງບໍ່? ໂຕເຮັດ ບໍ່ຮອດເດືອນຊ້ຳ ບໍ່ຮອດເດືອນຊ້ຳເນາະ. ໂດຍ. ມັນກໍກິນໄວດີເດ້ ເວົ້າເຖິງແລ້ວກໍໄດ້ ມອດກໍໄດ້ ຈ້ອງແຕ່ຖ້າແຕ່ຊິກິນນະ ເວົ້າງ່າຍໆ. ມື້ແລງນີ້ນອນເຮືອນຫຼັງໃຫຍ່ບໍ່ ມື້ແລງນີ້? ນອນເຮືອນຫຼັງອ້າຍ. ອໍ ເຮືອນອ້າຍເຈົ້ານີ້ບໍ່? ໂດຍ. ເອົາ ອ້າຍເຈົ້າໄປໃສຊັ້ນນະ? ອ້າຍຂ້ອຍນອນເຮືອນຫຼັງໃຫຍ່. ອໍ ອ້າຍເຈົ້າຂຶ້ນໄປນອນເຮືອນຫຼັງໃຫຍ່ແລ້ວ. ໂດຍ. ໂດຍ ລູກເມຍລາວກໍບໍ່ໄດ້ອັນວ່າໂທມາຖາມຂ່າວລູກເຕົ້າເລີຍບໍ່ນ້ອງ? ບໍ່ ແບບມື້ນັ້ນກໍລາວວ່າຢາກເມືອຢູ່ ແຕ່ວ່າຈັກເຂົາຕັດໃຈແນວໃດ ລາວບໍ່ຢາກເມືອອີກ. ໂອ້ ມື້ນັ້ນນະວ່າຊິກັບມາຢູ່. ໂດຍ. ແລ້ວປ່ຽນໃຈໃໝ່. ໂດຍ. ໂອ້ຍ ສະແມ່ນໃຈດຳ ພີ່ນ້ອງເອີຍເນາະ ເວົ້າເຖິງໄດ້ກໍໄດ້. ກະອ້າຍຂ້ອຍກະເມືອກະບໍ່ເປັນຫຍັງ ຍັງຮັກຄືເກົ່າລາວວ່າ. ໂດຍ ໂດຍ ເວົ້າງ່າຍກັບມາກະຍັງຮັກຍັງແພງຄືເກົ່າ. ໂດຍ. ເວົ້າງ່າຍກະຊ່ອຍກັນເຮັດກັນສ້າງຄືເກົ່ານັ້ນລະເນາະ. ໂດຍ. ໂດຍ ໂດຍ ເອົາ ໜອງໂຕຄືແປນເທີຍມາບັດນີ້? ທາງມື້ເຊົ້ານີ້. ຮະ? ທາງມື້ເຊົ້ານີ້. ເຈົ້າບໍ່ທາງ? ໂດຍ. ຢ້ານງູ. ໂດຍ. ມີຢູ່ບໍ່ງູ? ມີ ເຮົາເຫັນຫຍັງ ເຫັນເປືອກ. ອໍ ຄາບມັນ. ຄາບມັນ ຄາບມັນ. ຄາບມັນ. ງູຫຍັງເຮີ້ຍ ເຈືອງ ສ່ວນຫຼາຍອັນຢູ່ທາງນີ້? ງູເຫຼືອມ. ງູເຫຼືອມ. ໂດຍ. ມີບໍ່ງູອັນເປັນປ່ອງ ເປັນປ່ອງ ອັນວ່າຂາວເຫຼືອງດຳຫຍັງນະ? ມີ. ໂອ້ຍ ໂຕນັ້ນອັນຕະລາຍເດ້ພີ່ນ້ອງເອີຍ. ນັ້ນຂ້ອຍກໍຕີຢູ່ນີ້ ມືບ່າວບຸນ ບ່າວບຸນຖ່າຍ. ອັນຕະລາຍດີເດ້ງູນັ້ນ ງູພິດ ພິດຮ້າຍແຮງແທ້ໆເດ້ໂຕນັ້ນພີ່ນ້ອງເອີຍເນາະ. ງູຫຍັງ? ງູກັນປ່ອງ. ງູກັນປ່ອງ. ໂດຍ. ງູສາມຫຼ່ຽມ. ໂດຍ. ມີງູກັນປ່ອງ ງູກັນປ່ອງນີ້ມັນມີດຳກັບຂາວ. ໂດຍ. ງູສາມຫຼ່ຽມມັນມີດຳ ເຫຼືອງ ແລ້ວກໍຂາວບໍ່ລະ? ໂດຍ. ສາມສີເນາະ. ໂດຍ. ອັນຕະລາຍທັງຄູ່ພີ່ນ້ອງເອີຍ ງູພວກນີ້ ເພາະວ່າໜຶ່ງມາແລ້ວ ຍາມມື້ຄືນ ຍາມນີ້ໜູກໍຫຼາຍ ໜຶ່ງມາ ສອງມາ ມັນໜາວ ມັນໜາວແລ້ວມັນອອກມາ ມັນເຫັນໝ່ອງອຸ່ນໆນີ້ຊິ ມັນຂຶ້ນເຮືອນ ໂອ້ຍ ອັນຕະລາຍ. ງູເຫົ່າກໍມີບໍ່ເຮີ້ຍ? ງູເຫົ່າບໍ່ເຫັນ. ບໍ່ຄ່ອຍເຫັນເນາະ. ໂດຍ. ງູເຫົ່ານີ້ກໍຕົ້ມມາເດ້ເນາະ. ໂດຍ. ກິນບໍ່ເຮີ້ຍ ງູໂຕກະ? ກິນ. ກິນເນາະ. ໂດຍ. ໂດຍ. ງູເຫົ່າ ງູສິງນີ້ເນາະ ເຈືອງເນາະ. ໂດຍ. ເພາະພາສາບ້ານເຮົາພີ່ນ້ອງເອີຍ ກິນແບບບ້ານໆ ຕົ້ມແລ້ວກໍຊົ່ວໃສ່ຜັກແພ້ວນີ້ບາ. ໂດຍ. ໄປຈັກໂມງນີ້ລະ ໄປກ້ານໜູ? ປະມານຄ່ຳຈັ່ງຄ່ອຍຈະໄປ. ຄ່ຳໆ ເຫັນໝູ່ໄປແລ້ວກໍໄປ. ຊວນກັນໄປ. ໂດຍ. ມື້ຄືນນີ້ມາຈັກໂມງມື້ຄືນນີ້? ເມືອນະ. ໂດຍ. 8 ໂມງ. 8 ໂມງ. ໂດຍ. ເມືອໄວ. ມັນບໍ່ໄຫວ. ໂດຍ. ມັນຢູ່ບໍ່ໄດ້. ໂດຍ. ຢ້ານ. ອໍ ໄປແລ້ວກໍລາວໄປແລ້ວກໍລາວບໍ່ໄດ້ຫຍັງ ບໍ່ໄດ້ແບບ ບໍ່ລະວັງ ບໍ່ລະວັງເລີຍ. ໂດຍ ເຮົາກໍຢ້ານ. ໂດຍ ມັນອັນຕະລາຍພີ່ນ້ອງເອີຍ ເດັກນ້ອຍເຂົາເຈົ້າບໍ່ຮູ້ຈັກ ເວົ້າງ່າຍວ່າຢ້ານແຕ່ບໍ່ໄດ້ນະ. ໂດຍ ຍິງຫະຍິງຫ້າມສັກຂາກັນຫັ້ນ ປາດໂທ້ ບໍ່ແຮງອີກແຫຼະ. ມັນສ່ວນຫຼາຍມັນຢູ່ນຳໄຮ່ນາບໍ່ເຈືອງ? ໂດຍ ມັນຢູ່ບ່ອນແຄມນາແຈນ. ເອີ ແຄມນາຢູ່ນຳປ່າຫຍ້າຄາຫຍັງຊີ້ເນາະ. ໂດຍ. ໂອ້ ເວລາມັນໄດ້ຍິນເຮົາໄປແລ້ວກະ ມັນກະ ແລ່ນ ແລ່ນຢູ່ເຂົ້າປ່າແລ້ວ. ເຮົາກໍຫາເຍື່ອງເອົາບັດນີ້. ໂດຍ. ມັນຕີງໝ່ອງໃດຍ່ຳໝ່ອງນັ້ນ. ໂດຍ. ເຫັນ ບໍ່ຄ່ອຍເຫັນຫຸ່ງກໍຍິງເອົາ. ຖືກ ໂດຍ ຖືກຄືກັນ. ໂດຍ. ບາງເທື່ອຟຸກ. ໂດຍ. ບາງຟຸກກໍຖືກເນາະ. ຄັນໜູຟຸກນີ້ກໍຈື່ຢູ່. ເອີ. ຜົມມັນແບບຂາວໆດຳໆ. ໂດຍ ໂດຍ ວ່າໄງ ໜູແດງນີ້ກໍຈື່ໜ້ອຍໜຶ່ງ ມັນນ້ອຍໆ. ໜູແດງນີ້ຄືໜູທ້ອງຂາວນະບໍ່? ໂດຍ ແມ່ນ. ອໍ ທີ່ໜູກິນໝາກກ້ວຍສຸກອີ່ຫຍັງນີ້ເນາະ. ໂດຍ. ພວກນີ້ນີ້ກໍໜູແດງ ເຂົາເຈົ້າເອີ້ນ ພີ່ນ້ອງເອີຍ. ຮອດຍາມໜ້າໜາວຊີ້ນະ ສ່ວນຫຼາຍນະ ບ້ານລຸງນະໃສ່ແຮ້ວ ໃສ່ບ່ວງ. ບ້ານເຈົ້າບໍ່ມີບໍ່? ເຮົາໃສ່ບ່ວງເອົາ ມັນໃສ່ຕາມຮ່ອງຄັນແທນາ ມັນແລ່ນຕຳ ແລ້ວກໍມັນກໍຍັກຄໍມັນ. ຢູ່ບ້ານລຸງໃສ່ເອົາແບບນັ້ນ ສຽບໄວ້ ສຽບເປັນຫຼັກເປັນຫຼັກໄວ້. ບໍ່ມີບໍ່ບ້ານເຈົ້າ? ມີຄືກັນ ເປັນ ເຮັດເປັນຮູເປັນຮູ. ໂດຍ ເຮັດເອົາ ແລ້ວກໍເອົາເຊືອກ ແລ້ວກໍວາງໃສ່. ໂດຍ ໂດຍ ເວລານີ້ກໍມັນກໍຖືກ ແຕ່ວ່າຢູ່ບ້ານລຸງມັນບໍ່ຄ່ອຍຕາຍເດ້ ຖືກແລ້ວກໍມັນກໍ ໂດຍ ນີ້ສະບາຍ ເວົ້າງ່າຍຊະພີ່ນ້ອງເອີຍ ນັ້ນບໍ່ຍາກ ບໍ່ຕ້ອງຢ້ານຍິງກັນ ເຮົາໃສ່ໄປໃສ່ ຊ່ຳນີ້ນີ້ໄປເອົາແລ້ວ ຊ່ຳນີ້ນະ ໄດ້ລະໂຕສອງໂຕມາຂົ້ວລະ. ບ້ານເພິ່ນມາສ່ວນຫຼາຍບັດເອົາໜ້າເຮັດດັດແປງໄປນີ້ເອົາ ຄືໄປນີ້ບໍ່ໄດ້ເອົາໝາໄປບໍ່ເນາະ ໝາພວກ ບໍ່. ໂອ້ ໂດຍ ໂດຍ ບໍ່ໄດ້ເຮັດແບບເອົາໝາໄປໄລ່ໄປຫຍັງຊີ້ເນາະ ບໍ່ມີເນາະ. ໂດຍ ບໍ່ມີ. ຢູ່ທາງບ້ານນີ້ສ່ວນຫຼາຍກະເອົາໝາພີ່ນ້ອງເອີຍໄປໄລ່ ສັງກະສີນ້ອງກະຮົ່ວເບິດແລ້ວ ຂາດຫັກເພເບິດແຫຼະ. ມີແຕ່ວ່າຕາມນັ້ນເດີ ສະເໜີນ້ອງເດີ. ໂດຍ. ຄືຜູ້ໃຫຍ່ໃຈດີເພິ່ນນະ ເພິ່ນໂທມາບອກລຸງມື້ວານນີ້ ມື້ຄືນນີ້ແຫຼະ ເວົ້າງ່າຍຊະ ເພິ່ນໂທມາບອກວ່າ ລຸງເຮີມ ອັນໄປຖາມນ້ອງອາເຈືອງແດ່ເດີວ່າ ເຈາະນ້ຳເຈາະໃນຢູ່ເລີນນ້ອງເພິ່ນນະເທົ່າໃດ ຖ້າວ່າອັນນີ້ແຫຼະແມ່ຊິຊ່ອຍ ເພິ່ນວ່ານະ ເຈືອງ ເພິ່ນວ່າເພິ່ນຊິຊ່ອຍເຈາະໃຫ້. ແຕ່ວ່າທັງນັ້ນທັງນີ້ລຸງກະແຈ້ງແມ່ເພິ່ນໄປວ່າ ເຈາະຢູ່ເຮືອນນ້ອງຫົວຫັ້ນມັນ 20 ລ້ານວ່າ 20 ລ້ານ ແລ້ວກະເຈາະເຮືອນນ້ອງແຊຕອນນັ້ນນະ 10 ປາຍລ້ານ 18 ລ້ານ ຫຼືເທົ່າໃດນີ້ແຫຼະ ພີ່ນ້ອງເອີຍ ບ່າວບຸນເຈາະ ແລ້ວກະລຸງເຈາະຢູ່ບ້ານນ້ອງສົມໃຈນະ ຕົກຢູ່ 24 ລ້ານ ລວມທັງນ້ຳທັງໃນ ລວມທຸກຢ່າງເລີຍລະ 20 ປາຍລ້ານຕອນນັ້ນ. ມັນຄ່ອນຂ້າງຊິແພງ ຄ່ອນຂ້າງຊິໂຫດໂພດ ແຕ່ແມ່ເພິ່ນກະຍັງບໍ່ໃຫ້ຄຳຕອບ ແຕ່ແມ່ເພິ່ນກະເລີຍບອກວ່າໃຫ້ມາຖາມຕົວຈິງວ່າ ທາງບ້ານນີ້ເຈາະເທົ່າໃດ ວ່າຊັ້ນວ່າ. ຄັນວ່າມັນບໍ່ແພງເທົ່າໃດແລ້ວກະແມ່ກະຊິອັນວ່າຊ່ອຍນ້ອງເພິ່ນຫັ້ນນະລະ. ຄັນວ່າມີແຕ່ວ່າລຸງກະຊິໄປແຈ້ງແມ່ເພິ່ນອີກເທື່ອໜຶ່ງເດີ. ໂດຍ. ຄັນແນວໃດກະມື້ອື່ນເຊົ້າ ຄັນເຈົ້າມາແຕ່ກ້ານໜູກ້ານໃນ ແລ້ວກະຕື່ນເຊົ້າມາກະເຈົ້າໄປຖາມໃຫ້ລຸງແດ່ວ່າເພິ່ນເຈາະເທົ່າໃດ ຂ້າງໆເຮືອນທີ່ເພິ່ນຂາຍທີ່ໃຫ້ເຈົ້າຫັ້ນແຫຼະ. ໂດຍ. ຄັນເພິ່ນວ່າ ເອີ ປະມານ 8-9 ລ້ານ ລຸງກໍຊິໄດ້ແຈ້ງແມ່ເພິ່ນໄປໃໝ່ອີກ. ຄັນວ່າເພິ່ນວ່າໂອເຄ ເພິ່ນຊ່ອຍໄດ້ ເພິ່ນກະຊ່ອຍ ກະຖືວ່າໂຊກດີຂອງເຮົາໄປ ເຮົາໄດ້ນ້ຳໄດ້ໃນໃຊ້ ໂດຍທີ່ແບບວ່າບໍ່ຕ້ອງລໍນ້ຳປະປາ ພີ່ນ້ອງເອີຍ. ນ້ຳປະປານີ້ລຳບາກແທ້ໆເດ້ ເວລາມັນບໍ່ມານີ້ ບໍ່ມີນ້ຳອາບແທ້ໆເດ້ ນ້ຳປະປານີ້. ໂດຍ. ຫຼາຍຄົນຢູ່ໃນບ້ານນີ້ກໍຈົ່ມ ເຮືອນນ້ອງສອນຫັ້ນກໍມື້ຜູກແຂນລົດຫັ້ນກໍ ໂອ້ຍ ບໍ່ມີນ້ຳມີໃນໃຊ້ ໄປຫາອັນແບກເອົາຢູ່ຫ້ວຍຢູ່ຮ່ອງພຸ້ນ. ໂດຍ. ໂດຍ. ໂອເຄ ກໍມີແຕ່ວ່າຊິລຸງເມືອກ່ອນເດີ ມື້ອື່ນນີ້ລຸງຊິເຂົ້າມາໃໝ່ເດີຫຼ້າເດີ. ໂດຍ. ໄປຖາມໃຫ້ລຸງແດ່ເດີ. ໂດຍ. ໂດຍ. ເອົາ ສະບາຍດີເດີ ສາມເດີ. ສະບາຍດີ. ໂດຍ ໂດຍ ພີ່ນ້ອງເອີຍ ກໍຖືວ່າຖ້າມັນບໍ່ແພງປານໃດ ກໍແມ່ເພິ່ນກໍຊິເຈາະໃຫ້. ຄັນລຸ້ນເຮືອນນ້ອງຫົວນີ້ກໍບາງຄັ້ງບາງຄາວແມ່ເພິ່ນອາດຊິຝາກເງິນມາສົມທົບຊ່ອຍກັນ ຫຼືວ່າແນວໃດກໍຖ້າເບິ່ງເນາະ ພີ່ນ້ອງເນາະ. ເພາະວ່ານ້ອງເພິ່ນໄດ້ທີ່ໃໝ່ກໍຍັງບໍ່ທັນໄດ້ມີນ້ຳມີໃນໃຊ້. ໂດຍ ໄປ ມີແຕ່ວ່າລຸງກໍຊິຂໍໂຕເດີນທາງກ່ອນເດ້ພີ່ນ້ອງເອີຍເນາະ. ຄ່ຳມືດຕື່ນຕາເລີຍ ໄປໄດ້ບໍ່ບຸນເອີຍ? ໂດຍ ສະບາຍດີ ສະບາຍດີ. ໂດຍ ຄ່ຳແດ່ພີ່ນ້ອງເນາະ. ແຕ່ວ່າໄຄແດ່ພີ່ນ້ອງເນາະ ພັກຢູ່ບ້ານດົງນີ້ບໍ່ໄດ້ໄກປານໃດ. ຄັນໄປເຊໂປນພຸ້ນບໍ່ໄຫວປານໃດເດ້ພີ່ນ້ອງເອີຍ ມັນໄກໂພດເນາະ. ນອນບ່າວບຸນບ່າວຈັນ ບ່າວບຸນບ້ານປ່າ ບ່າວຊຽງ ລວມກັນແດ່ມື້ນີ້ ຫຼາຍຄູ່ຫຼາຍຄົນພີ່ນ້ອງເນາະ ທີມງານ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີພີ່ນ້ອງເດີ. ບາຍບາຍ ສະບາຍດີ.